ຮຽນທ່ານ ສົມມາດ ພອນເສນາ ປະທານກອງປະຊຸມທີ່ເຄົາລົບນັບຖືຢ່າງສູງ, ຮຽນບັນດາທ່ານຮອງປະທານທີ່ເຄົາລົບຢ່າງສູງ, ທ່ານປະທານອົງການກວດກາແຫ່ງລັດທີ່ເຄົາລົບຢ່າງສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ທ່ານຜູ້ຕາງໜ້າລັດຖະບານ, ບັນດາທ່ານແຂກຜູ້ມີກຽດທີ່ນັບຖື ແລະ ຮັກແພງ. ໂດຍໄດ້ຮັບອະນຸຍາດຈາກທ່ານປະທານກອງປະຊຸມ, ຂ້າພະເຈົ້າໃນນາມຕາງໜ້າອົງການກວດສອບແຫ່ງລັດ ຂໍລາຍງານການເຄື່ອນໄຫວວຽກງານກວດສອບແຫ່ງລັດ ແລະ ຜົນການກວດສອບໃນໄລຍະຜ່ານມາ. ຍ້ອນເວລາຈຳກັດ, ການລາຍງານຂອງຂ້າພະເຈົ້າຈະໄດ້ລາຍງານແບບສັງລວມຫຍໍ້ເອົາແຕ່ອັນພົ້ນເດັ່ນ, ສ່ວນບົດລາຍງານສະບັບລະອຽດ ແລະ ມີຂໍ້ມູນຄົບຖ້ວນ ແມ່ນໄດ້ແຈກຢາຍໃຫ້ບັນດາທ່ານສະມາຊິກສະພາແຫ່ງຊາດ. ພາກທີ 1 ສະຫຼຸບແຜນການເຄື່ອນໄຫວວຽກງານ 5 ປີ 2021-2025 ແລະ ປະຈຳປີ 2025, ການແກ້ໄຂຜົນການກວດສອບຕາມມະຕິເລກທີ 140 ສປຊ ແລະ ຜົນການກວດສອບປະຈຳປີ 2025. ລວມແຫ່ງ 1 ສະຫຼຸບການເຄື່ອນໄຫວ 5 ປີ ແລະ ປະຈຳປີ 2025. 1 ຜົນສຳເລັດໃນການຈັດຕັ້ງປະຕິບັດວຽກງານຈຸດສຸມ. ໂດຍອີງໃສ່ແຜນ 5 ປີ 2021-2025 ຂອງອົງການກວດສອບແຫ່ງລັດ ທີ່ຮັບຮອງໂດຍສະພາແຫ່ງຊາດຊຸດທີ 9, ອົງການກວດສອບແຫ່ງລັດໄດ້ຈັດຕັ້ງປະຕິບັດສຳເລັດວຽກງານສຳຄັນດັ່ງນີ້. 1 ໄດ້ສຳເລັດການສ້າງຕັ້ງອົງການກວດສອບປະຈຳພາກຕື່ມອີກສອງແຫ່ງ, ເຮັດໃຫ້ອົງການກວດສອບປະຈຳພາກທັງໝົດມີຫ້າແຫ່ງ, ເທົ່າກັບ 100% ຂອງແຜນການ. ໄດ້ປັບປຸງກົງຈັກການຈັດຕັ້ງໂດຍໂຮມກົມນິຕິກຳ ເຂົ້າກັບສະຖາບັນຄົ້ນຄວ້າ ແລະ ຝຶກອົບຮົມວຽກງານກວດສອບ. ພ້ອມກັນນັ້ນກໍໄດ້ປັບປຸງກົງຈັກຂັ້ນພະແນກຈາກ 60 ພະແນກມາເປັນ 54 ພະແນກ. ໄດ້ຄົ້ນຄວ້າສັບຊ້ອນຫົວໜ້າກົມ ສີ່ຕຳແໜ່ງ, ຮອງຫົວໜ້າກົມ 10 ຕຳແໜ່ງ, ຫົວໜ້າພະແນກ 19 ຕຳແໜ່ງ, ຮອງຫົວໜ້າພະແນກ 12 ຕຳແໜ່ງ ແລະ ວິຊາການ 30 ຕຳແໜ່ງ ຕາມຄວາມເໝາະສົມ ແລະ ຄວາມຮຽກຮ້ອງຕ້ອງການຂອງວຽກງານ. ໃນປີ 2025 ໄດ້ຄົ້ນຄວ້າ ແລະ ສັບຊ້ອນບຸກຄະລາກອນຕື່ມອີກຈຳນວນເຈັດຕຳແໜ່ງ. ຂໍ້ 2 ໄດ້ສຳເລັດການປັບປຸງກົດໝາຍວ່າດ້ວຍການກວດສອບແຫ່ງລັດໃນທ້າຍປີ 2022 ແລະ ກໍໄດ້ເຂົ້າຮ່ວມໃນຂະບວນການປັບປຸງລັດຖະທຳມະນູນແຫ່ງ ສປປ ລາວ ສະບັບປີ 2025 ເຊິ່ງໃນນັ້ນກໍໄດ້ກຳນົດໃຫ້ອົງການກວດສອບແຫ່ງລັດເຂົ້າຮ່ວມໃນຂະບວນການພິຈາລະນາແຜນງົບປະມານແຫ່ງລັດ ກໍຄືການດັດແກ້ແຜນງົບປະມານແຫ່ງລັດ. ໄດ້ສຳເລັດການປັບປຸງນິຕິກຳໃຕ້ກົດໝາຍຈຳນວນ 27 ສະບັບ. ສະເພາະປີ 2025 ໄດ້ສຳເລັດການປັບປຸງຂໍ້ຕົກລົງວ່າດ້ວຍການຄຸ້ມຄອງພະນັກງານລັດຖະກອນຂອງອົງການກວດສອບແຫ່ງລັດ, ຄຳແນະນຳການຈັດຕັ້ງປະຕິບັດການກວດສອບປີ 2025 ແລະ ຄຳແນະນຳການສ້າງແຜນປະຈຳປີ 2026. 3 ໄດ້ຫັນພະນັກງານລົງກໍ່ສ້າງຮາກຖານຢູ່ອົງການກວດສອບປະຈຳສີ່ພາກຈຳນວນ 10 ຄົນ, ໄດ້ເອົາໃຈໃສ່ສ້າງ ແລະ ປັບປຸງຫຼັກສູດໃນການຝຶກອົບຮົມໃຫ້ມີເນື້ອໃນຫຼັກສູດການຮຽນການສອນທີ່ມີຄວາມຄົບຖ້ວນສົມບູນ. ສ້າງນັກກວດສອບຂັ້ນໜຶ່ງໄດ້ຈຳນວນ 129 ຄົນ, ຖືວ່າລື່ນຄາດໝາຍຢູ່ 99 ຄົນ, ເພາະວ່າຢູ່ໃນແຜນມີແຕ່ 30 ຄົນ. ອັນນີ້ຖືເປັນບາດກ້າວທີ່ກ້າວກະໂດດສົມຄວນ. ໃນປີ 2025 ໄດ້ສຳເລັດການຈັດຝຶກອົບຮົມນັກກວດສອບຂັ້ນໜຶ່ງ ຊຸດທີ 6 ແລະ ຊຸດທີ 7 ຈຳນວນ 61 ຄົນ ແລະ ໄດ້ຈັດຕັ້ງການຝຶກອົບຮົມນັກກວດສອບຂັ້ນສອງ ຊຸດທີ 1 ຈຳນວນ 20 ຄົນ. ພ້ອມກັນນັ້ນກໍໄດ້ຈັດຝຶກອົບຮົມການນຳໃຊ້ລະບົບປັນຍາປະດິດ AI ເຂົ້າໃນວຽກງານກວດສອບແຫ່ງລັດ ໄດ້ຈຳນວນສອງຄັ້ງ, ມີຜູ້ເຂົ້າຮ່ວມ 55 ຄົນ. 4 ໃນໄລຍະ 5 ປີຜ່ານມາ ໄດ້ເຄື່ອນໄຫວກວດສອບຂົງເຂດງົບປະມານແຫ່ງລັດ, ໂຄງການເງິນກູ້ຢືມ ແລະ ຊ່ວຍເຫຼືອລ້າ, ຂົງເຂດທະນາຄານ, ທະນາຄານແຫ່ງ ສປປ ລາວ, ທະນາຄານທຸລະກິດລັດລົງທຶນ ແລະ ວິສາຫະກິດລັດລົງທຶນ ຕິດພັນກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ໂດຍລວມສາມາດບັນລຸໄດ້ 600 ເປົ້າໝາຍຕາມແຜນການ 100%. ນອກຈາກນັ້ນກໍຍັງໄດ້ດຳເນີນການກວດສອບຕາມເປົ້າໝາຍທີ່ໄດ້ຮັບການມອບໝາຍ ສະເພາະ ໄດ້ຈຳນວນ 11 ເປົ້າໝາຍ. ໃນປີ 2025 ໄດ້ສຳເລັດການຕິດຕາມຊຸກຍູ້ການແກ້ໄຂຜົນການກວດສອບຢູ່ບັນດາກະຊວງ, ແຂວງ, ອົງການ, ນະຄອນຫຼວງ ສຳເລັດ 39 ເປົ້າໝາຍ, ໃນນັ້ນຂັ້ນສູນກາງ 13 ເປົ້າໝາຍ ແລະ ທ້ອງຖິ່ນ 26 ເປົ້າໝາຍ, ໄດ້ດຳເນີນການກວດສອບຕາມແຜນການກວດສອບປະຈຳປີ 2025 ສຳເລັດ 154 ເປົ້າໝາຍ, ເທົ່າກັບ 100% ຂອງແຜນການ. ຫ້າ, ໄດ້ເຄື່ອນໄຫວຮ່ວມມືກັບອົງການກວດສອບແຫ່ງລັດຂອງປະເທດເພື່ອນມິດ ເຊັ່ນ ສສ ຫວຽດນາມ, ສປ ຈີນ, ອິນໂດເນເຊຍ, ມາເລເຊຍ, ຮັງກາຣີ, ສະໂລວາເກຍ, ຣັດເຊຍ, ສ ເກົາຫຼີ ແລະ ຝຣັ່ງ, ໂດຍໄດ້ລົງເລິກໃສ່ການແລກປ່ຽນບົດຮຽນທາງດ້ານວິຊາສະເພາະໃນສາມປະເພດການກວດສອບ ພາຍໃຕ້ຫົວຂໍ້ຕ່າງໆ. ມີຜູ້ເຂົ້າຮ່ວມທັງໝົດ 615 ເທື່ອຄົນ. ທີ່ພົ້ນເດັ່ນໃນປີ 2025 ໄດ້ຍົກສູງການຮ່ວມມືກັບອົງການກວດສອບແຫ່ງລັດ ສສ ຫວຽດນາມ ລົງເລິກໃນຫົວຂໍ້ການກວດສອບທະນາຄານການຄ້າ, ການກວດສອບການປະເມີນຄວາມຄືບໜ້າຂອງໂຄງການ, ການມີສ່ວນຮ່ວມໃນການສ້າງແຜນງົບປະມານແຫ່ງລັດ ແລະ ບົດຮຽນໃນການແກ້ໄຂຜົນການກວດສອບ, ການເກັບກູ້ລາຍຮັບຈາກຜົນການກວດສອບ, ຮ່ວມກັບອົງການກວດສອບ ສປ ຈີນ ຝຶກອົບຮົມໃນການນຳໃຊ້ປັນຍາປະດິດ AI ເຂົ້າໃນວຽກງານກວດສອບ. ອັນນີ້ເປັນທ່າອ່ຽງໃໝ່ຂອງໂລກເຮົາໃນປັດຈຸບັນ, ເຊິ່ງວຽກງານກວດສອບກໍເປັນຂະແໜງການໜຶ່ງທີ່ຕ້ອງໄດ້ນຳໃຊ້ເຕັກໂນໂລຊີໃໝ່ອັນນີ້ນີ້ຫຼາຍ, ຢູ່ໃນສາກົນກໍກຳລັງຊຸກຍູ້ຢ່າງແຂງແຮງ. ດ້ານອ່ອນ ແລະ ຂໍ້ຄົງຄ້າງ ໃນການປະຕິບັດວຽກງານ 5 ປີຜ່ານມາ. ໜຶ່ງ, ການຄົ້ນຄວ້າ, ການຜັນຂະຫຍາຍ ແລະ ສ້າງນິຕິກຳກ່ຽວກັບການຄວບຄຸມຄຸນນະພາບການກວດສອບຍັງຊັກຊ້າ, ຍ້ອນບົດຮຽນຍັງມີຈຳກັດ, ຕ້ອງໄດ້ຖອດຖອນບົດຮຽນ ແລະ ຮຽນຮູ້ຈາກສາກົນຕື່ມ. ສອງ, ວຽກງານບຳລຸງກໍ່ສ້າງພະນັກງານໃຫ້ມີຄຸນນະພາບ ແລະ ເປັນມືອາຊີບ ຍັງບໍ່ທັນກັບຄວາມຮຽກຮ້ອງຕ້ອງການ. ສາມ, ການຫັນເປັນທັນສະໄໝວຽກງານກວດສອບ ຍັງມີຂໍ້ຈຳກັດ, ຈຳນວນບຸກຄະລາກອນທີ່ຊຳນິຊຳນານງານດ້ານ IT ຍັງມີໜ້ອຍ, ການວາງແຜນຄົ້ນຄວ້າ ແລະ ຫັນເປັນທັນສະໄໝ ຈຶ່ງຍັງມີຂໍ້ຈຳກັດ. ສີ່, ການຕິດຕາມ ແລະ ຊຸກຍູ້ການແກ້ໄຂຜົນການກວດສອບຢູ່ບັນດາເປົ້າໝາຍ ຍັງເຮັດໄດ້ໜ້ອຍທຽບໃສ່ເປົ້າໝາຍທີ່ໄດ້ກວດສອບ, ເນື່ອງຈາກມີຂໍ້ມູນຈຳກັດ ແລະ ກໍມີຄວາມຈຳກັດທາງດ້ານບຸກຄະລາກອນ ແລະ ງົບປະມານ. ລວມແຫ່ງສອງ, ການແກ້ໄຂຜົນການກວດສອບປະຈຳປີ 2024 ຕາມມະຕິເລກທີ 140 ສພຊ ກໍໃນຂົງເຂດງົບປະມານລັດ. ບັນຫາທີ່ໄດ້ຮັບການແກ້ໄຂມີດັ່ງນີ້: ຫົວໜ່ວຍງົບປະມານແຕ່ລະຂັ້ນໄດ້ແກ້ໄຂເງິນທີ່ກວດເຫັນເພີ່ມ, ໜີ້ຕ້ອງຮັບສ່ວຍສາອາກອນ, ໜີ້ຕ້ອງຮັບຊັບສິນ, ໜີ້ຕ້ອງຮັບອື່ນໆ, ເງິນຮັກສາໄວ້ໃນບັນຊີລໍຖ້າ ແລະ ຄ່າເຊົ່າ, ຄ່າສຳປະທານ ເຂົ້າງົບປະມານແຫ່ງລັດ ດ້ວຍເງິນສົດໄດ້ຈຳນວນ 5.3 ຕື້ກີບ ແລະ 310,000 ໂດລາສະຫະລັດ, ເຊິ່ງມີລາຍລະອຽດດັ່ງນີ້: ໜຶ່ງ, ມອບເປັນເງິນສົດຈຳນວນ 5 ຕື້ກີບ ແລະ 310,000 ໂດລາສະຫະລັດ, ໃນນັ້ນລາຍຮັບທີ່ກວດສອບເຫັນເພີ່ມຈຳນວນ 22.2 ຕື້ກີບ, ໜີ້ຕ້ອງຮັບສ່ວຍສາອາກອນ 554.5 ຕື້ກີບ, ໜີ້ຕ້ອງຮັບຊັບສິນ 233.9 ຕື້ກີບ, ໜີ້ຕ້ອງຮັບອື່ນໆຈຳນວນ 16 ຕື້ກີບ. ເງິນຍອດເຫຼືອບັນຊີຝາກກົມກອງບໍລິຫານວິຊາການ ຈຳນວນ 1,167 ຕື້ກີບ, ຍອດເຫຼືອໃນບັນຊີລໍຖ້າຈັດສັນຈຳນວນ 3 ຕື້ກີບ, 3,000 ຕື້ກີບ. ພັນທະລ່ວງໜ້າຄ່າສຳປະທານແຮ່ຫາຍາກ ຈຳນວນ 265,000 ໂດລາສະຫະລັດ, ເງິນຄ່າທຳນຽມການຫັນປ່ຽນທີ່ດິນປ່າໄມ້ເປັນທີ່ດິນອຸດສາຫະກຳ ເຂົ້າງົບປະມານແຫ່ງລັດ ຈຳນວນ 600 ລ້ານກີບ, ເງິນຄ້ຳປະກັນຈາກສັນຍາເຊົ່າສຳປະທານເຂົ້າງົບປະມານແຫ່ງລັດໄດ້ 45,000 ໂດລາ. ສອງ, ການມອບແບບຈົດຮັບຈົດຈ່າຍຈຳນວນ 228.5 ຕື້ກີບ, ໃນນັ້ນ ລາຍຮັບທີ່ກວດສອບເຫັນເພີ່ມຈຳນວນ 80.6 ຕື້ກີບ, ເງິນຈ່າຍລ່ວງໜ້າໃນລະບົບຄັງເງິນແຫ່ງຊາດ 139.9 ຕື້ກີບ. ບັນຊີເງິນຝາກກົມກອງບໍລິຫານວິຊາການຈຳນວນ 7.85 ຕື້ກີບ. ບັນຫາທີ່ບໍ່ໄດ້ຮັບການແກ້ໄຂມີດັ່ງນີ້: ໜຶ່ງ, ຫົວໜ່ວຍງົບປະມານແຕ່ລະຂັ້ນຍັງບໍ່ໄດ້ແກ້ໄຂກ່ຽວກັບລາຍຮັບທີ່ກວດສອບເຫັນ, ໜີ້ຕ້ອງຮັບຊ່ວຍສາອາກອນ, ໜີ້ຊັບສິນ, ໜີ້ຕ້ອງຮັບອື່ນໆ, ເງິນຮັກສາໄວ້ໃນລະບົບບັນຊີລໍຖ້າ, ຄ່າເຊົ່າສຳປະທານເຂົ້າງົບປະມານແຫ່ງລັດຈຳນວນ 5.7 ຕື້ກີບ ແລະ 11.5 ລ້ານໂດລາສະຫະລັດ, ຍັງບໍ່ໄດ້ຫັກລົບມູນຄ່າໂຄງການຈຳນວນ 129.5 ຕື້ກີບ. ຖືວ່າອັນທີ່ແກ້ໄດ້ກັບອັນທີ່ແກ້ບໍ່ໄດ້ນີ້ ກະຢາກສ່ຳໆກັນ, ແຕ່ວ່າອັນທີ່ແກ້ບໍ່ໄດ້ຫັ້ນຍັງຫຼາຍກວ່າຢູ່. ສອງ, ຄະນະສົ່ງເສີມ ແລະ ຄຸ້ມຄອງການລົງທຶນແຂວງຫົວພັນ ຍັງບໍ່ທັນໄດ້ດັດແກ້ສັນຍາສຳປະທານໃນກິດຈະການທາງດ້ານໄຟຟ້າ, ການກໍ່ສ້າງເຂື່ອນໄຟຟ້າຂະໜາດນ້ອຍຈຳນວນ 14 ໂຄງການ ເພື່ອປັບອັດຕາຄ່າພາກຫຼວງຈາກ 1% ຂອງລາຍຮັບໃນການຂາຍກະແສໄຟແຕ່ລະປີ ມາເປັນ 5% ໃຫ້ສອດຄ່ອງຕາມລັດຖະບັນຍັດ ສະບັບເລກທີ 001 ປປທ ລົງວັນທີ 15 ທັນວາ 2025 ເຮັດໃຫ້ລັດເສຍຜົນປະໂຫຍດ. ສາມ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ແຂວງວຽງຈັນ ຍັງບໍ່ໄດ້ດັດແກ້ 12 ສັນຍາ ກ່ຽວກັບອັດຕາການເກັບຄ່າເຊົ່າສຳປະທານທີ່ດິນ ຈຳນວນ 1,554 ເຮັກຕາ ແລະ 41,265 ຕາແມັດ. ຂໍ້ ຂ ຂົງເຂດໂຄງການເງິນກູ້ຢືມ ແລະ ຊ່ວຍເຫຼືອລ້າ. ບັນຫາທີ່ໄດ້ຮັບການແກ້ໄຂ: ໜຶ່ງ, ໂຄງການກໍ່ສ້າງຕາຝັ່ງເຈື່ອນ, ກັນຕາຝັ່ງເຈື່ອນ ຢູ່ເມືອງປາກຊັນ ແຂວງບໍລິຄຳໄຊ ໄດ້ດຳເນີນການປະມູນໃນມູນຄ່າ 67.16 ຕື້ກີບ ບໍ່ສອດຄ່ອງກັບກົດໝາຍ ເພາະວ່າຜູ້ໄດ້ຮັບສັນຍາຮັບເໝົາກໍ່ສ້າງ ໄດ້ນຳໃຊ້ໃບດຳເນີນທຸລະກິດປອມ, ໃບແຈ້ງຖານະການເງິນທີ່ບໍ່ແມ່ນຂອງບໍລິສັດຕົນເອງ ແລະ ປອມແປງຜົນງານຂອງບໍລິສັດ ເຂົ້າໃນເອກະສານການປະມູນ. ຜົນກວດຄືນພົບວ່າກະຊວງໂຍທາທິການ ແລະ ຂົນສົ່ງ ໄດ້ແກ້ໄຂດ້ວຍການຍົກເລີກສັນຍາ ແລະ ກະກຽມເຮັດປະມູນຄືນໃໝ່. ຂໍ້ສອງ, ໂຄງການຂອງກະຊວງໂຍທາທິການ ແລະ ຂົນສົ່ງ ບໍ່ໄດ້ບັນທຶກອຸປະກອນຈຳນວນໜຶ່ງ, ໃນນັ້ນມີອຸປະກອນນ້ຳປະປາ, ລົດຈັກຈຳນວນເຈັດຄັນ, ລົດກະບະສີ່ຄັນ, ລວມມູນຄ່າ 441 ລ້ານກີບ ເຂົ້າໃນບັນຊີຊັບສົມບັດຄົງທີ່ຂອງໂຄງການ. ຜົນກວດຄືນໄດ້ຮັບການແກ້ໄຂດ້ວຍການບັນທຶກບັນດາລາຍການດັ່ງກ່າວເຂົ້າໃນບັນຊີຕິດຕາມຊັບສິນຄົງທີ່ຂອງໂຄງການຢ່າງຄົບຖ້ວນແລ້ວ. ບັນຫາທີ່ບໍ່ໄດ້ຮັບການແກ້ໄຂ: ໜຶ່ງ, ໂຄງການປັບປຸງສ້ອມແປງເສັ້ນທາງເລກ 13 ເໜືອ ຂອງກະຊວງໂຍທາທິການ ແລະ ຂົນສົ່ງ ບໍ່ໄດ້ບັນທຶກລົດກະບະຈຳນວນສີ່ຄັນ ແລະ ລົດຈັກຫ້າຄັນ ມູນຄ່າ 3.72 ຕື້ກີບ ເຂົ້າໃນບັນຊີຊັບສິນໂຄງການຢ່າງຄົບຖ້ວນ. ຜົນການກວດຄືນຍັງບໍ່ທັນໄດ້ຮັບການແກ້ໄຂ. ສອງ, ໂຄງການລ້ຽງສັດເພື່ອຜະລິດເປັນສິນຄ້າຢູ່ເຂດພາກເໜືອຂອງກະຊວງກະສິກຳ ແລະ ສິ່ງແວດລ້ອມ ມີພະນັກງານໄດ້ຮັບເງິນເດືອນສອງເທື່ອ ສອງສົ້ນ ໂດຍໄດ້ຮັບຈາກໂຄງການ ແລະ ຈາກງົບປະມານລັດ, ເຊິ່ງໄດ້ຮັບເງິນເດືອນ ແລະ ເງິນນະໂຍບາຍຈາກໂຄງການຈຳນວນ 1.3 ຕື້ກີບ. ຜົນການກວດຄືນເຫັນວ່າຍັງບໍ່ໄດ້ຮັບການເກັບກູ້ເງິນຄືນດັ່ງກ່າວເຂົ້າໂຄງການ. ຂໍ້ ຂົງເຂດທະນາຄານ, ການເກັບກູ້ເງິນທີ່ທະນາຄານສົ່ງເສີມກະສິກຳຈຳກັດ ປ່ອຍກູ້ເກີນ 25% ຂອງທຶນຊັ້ນໜຶ່ງຂອງທະນາຄານທີ່ປ່ອຍກູ້, ທີ່ທະນາຄານແຫ່ງ ສປປ ລາວ ໄດ້ອອກໜັງສືອະນຸຍາດໃຫ້ປ່ອຍສິນເຊື່ອເກີນທຶນຊັ້ນໜຶ່ງ ຈຳນວນ 209.52 ຕື້ກີບນັ້ນ, ຜົນການກວດຄືນຕົວເລກດັ່ງກ່າວໄດ້ເພີ່ມຂຶ້ນເປັນ 224.32 ຕື້ກີບ ຍ້ອນອັດຕາແລກປ່ຽນ. ໃນນັ້ນເກັບກູ້ໄດ້ແລ້ວຈຳນວນ 109 ຕື້ກີບ ແລະ ຍັງເກີນທຶນຊັ້ນໜຶ່ງຢູ່ 115.3 ຕື້ກີບ. ສອງ, ທະນາຄານສອງແຫ່ງສືບຕໍ່ເກັບກູ້ເງິນທີ່ປ່ອຍກູ້ເກີນ 25% ຂອງທຶນຊັ້ນໜຶ່ງ ໃນປີ 2023 ຈຳນວນ 2,583.9 ຕື້ກີບ. ຜົນການກວດຄືນຕົວເລກດັ່ງກ່າວ ຫຼຸດລົງເປັນ 1,946.5 ຕື້ກີບ ຍ້ອນມີການເພີ່ມທຶນຊັ້ນໜຶ່ງຂຶ້ນ. ເກັບກູ້ໄດ້ຈຳນວນ 259.6 ຕື້ກີບ, ຍັງເກີນທຶນຊັ້ນໜຶ່ງຢູ່ 1,686.9 ຕື້ກີບ. ສາມ, ທະນາຄານຫ້າແຫ່ງເກັບກູ້ເງິນທີ່ປ່ອຍກູ້ເກີນທຶນຊັ້ນໜຶ່ງຈຳນວນ 10,165.5 ຕື້ກີບ. ຜົນການກວດຄືນແມ່ນເພີ່ມຂຶ້ນເປັນ 12,329.4 ຕື້ກີບ ຍ້ອນອັດຕາແລກປ່ຽນ. ເກັບກູ້ໄດ້ແລ້ວຈຳນວນ 752.5 ຕື້ກີບ, ຍັງເກີນທຶນຊັ້ນໜຶ່ງຢູ່ຈຳນວນ 11.5 ຕື້ກີບ. ງ, ຂົງເຂດວິສາຫະກິດລັດລົງທຶນ, ບັນຫາທີ່ໄດ້ຮັບການແກ້ໄຂມີດັ່ງນີ້, ມີສາມວິສາຫະກິດໄດ້ສັງລວມໜີ້ຕ້ອງຮັບຄ່າໂຄງການກໍ່ສ້າງທາງ, ຂົວ ຈາກພາກລັດ, ການຂາຍຊັບສົມບັດເຂົ້າເອກະສານລາຍງານການເງິນຈຳນວນ 55.6 ຕື້ກີບ. ມີຫົກລັດວິສາຫະກິດໄດ້ມອບອາກອນປະເພດຕ່າງໆເຂົ້າງົບປະມານແຫ່ງລັດຈຳນວນ 2.49 ຕື້ກີບ. ລັດວິສາຫະກິດໂຮງພິມແຫ່ງລັດ ເກັບໜີ້ຕ້ອງຮັບໄດ້ຈາກການຂາຍຜະລິດສິ່ງພິມຈຳນວນ 1.87 ຕື້ກີບ. ບັນຫາທີ່ບໍ່ໄດ້ຮັບການແກ້ໄຂມີດັ່ງນີ້, ມີສາມລັດວິສາຫະກິດມີໜີ້ຕ້ອງຮັບຄ່າໂຄງການກໍ່ສ້າງຂົວທາງຈາກພາກລັດ, ຄ່າບໍລິການ ແລະ ຄ່າຕິດຕາມໂຄງການບໍ່ໄດ້ບັນທຶກເຂົ້າໃນເອກະສານການເງິນຈຳນວນ 192.6 ຕື້ກີບ. ມີສອງລັດວິສາຫະກິດມີໜີ້ຕ້ອງຮັບຈາກການຂາຍການຜະລິດສິ່ງພິມ, ຄ່າເຊົ່າຍົນແບບເໝົາລຳທີ່ເກັບຄືນບໍ່ໄດ້ ແກ່ຍາວມາຫຼາຍປີ ຍັງຄ້າງຢູ່ຈຳນວນ 21.6 ຕື້ກີບ. ລັດວິສາຫະກິດການບິນລາວມີໜີ້ຕ້ອງສົ່ງຄ່າຜ່ານເດີ່ນທີ່ຄ້າງຊຳລະໃຫ້ກອງຄຸ້ມຄອງສະໜາມບິນຈຳນວນ 12.9 ຕື້ກີບ. ການກວດຄືນເຫັນວ່າຍັງເກັບຄືນບໍ່ໄດ້. ຂໍ້ 3 ຜົນການກວດສອບປະຈຳປີ 2024 ເຊິ່ງດຳເນີນການກວດສອບໃນປີ 2025 ຂົງເຂດງົບປະມານແຫ່ງລັດ ດ້ານລາຍຮັບ ກວດເຫັນດັ່ງນີ້. ກວດສອບເຫັນເພີ່ມລາຍຮັບສ່ວຍສາອາກອນຊັບສິນຂອງລັດ ແລະ ລາຍຮັບອື່ນໆທີ່ບໍ່ມອບເຂົ້າງົບປະມານແຫ່ງລັດ ຈຳນວນ 1,052 ຕື້ກີບ. ໃນນັ້ນໄດ້ເອົາໄປຈ່າຍນອກແຜນງົບປະມານແຫ່ງລັດຈຳນວນ 65 ຕື້ກີບ, ຍັງເກັບຮັກສາໄວ້ຢູ່ຄັງເງິນສົດ ແລະ ຝາກໄວ້ໃນລະບົບບັນຊີຄັງເງິນຈຳນວນ 987.6 ຕື້ກີບ. ສອງ ມີໜີ້ຕ້ອງຮັບສ່ວຍສາອາກອນຊັບສິນ ແລະ ໜີ້ຕ້ອງຮັບອື່ນໆ ຮອດທ້າຍປີ 2024 ຈຳນວນ 6,988.9 ຕື້ກີບ. ໃນນັ້ນ ໜີ້ຕ້ອງຮັບສ່ວຍສາອາກອນ 3,069 ຕື້ກີບ, ໜີ້ຕ້ອງຮັບຊັບສິນ 3,390 ຕື້ກີບ, ໜີ້ຕ້ອງຮັບອື່ນໆ 528.89 ຕື້ກີບ. ສາມ ຍອດເງິນລາຍຮັບວິຊາການທີ່ຄ້າງສະສາງສະສົມໃນບັນຊີເງິນຝາກກົມກອງບໍລິຫານວິຊາການ ຈຳນວນ 1,638 ຕື້ກີບ, ໃນນັ້ນຂັ້ນສູນກາງ 1,625 ຕື້ກີບ ແລະ ຂັ້ນທ້ອງຖິ່ນ 13 ຕື້ກີບ. ສີ່ ມີຍອດເງິນໃນບັນຊີລາຍຮັບລໍຖ້າຈັດສັນ ບັນຊີ 547 ຄ້າງສະສາງເຂົ້າງົບປະມານແຫ່ງລັດ ຈຳນວນ 2,673.9 ຕື້ກີບ, ໃນນັ້ນຂັ້ນສູນກາງ 2,669.5 ຕື້ກີບ ແລະ ຂັ້ນທ້ອງຖິ່ນ 4.34 ຕື້ກີບ. ຫ້າ ກວດສອບເຫັນການສຳປະທານທີ່ດິນລັດເພື່ອຂຸດຄົ້ນແຮ່ທາດຂອງບໍລິສັດພັດທະນາຫີນປະເສີດລາວ-ຈີນຈຳກັດ ຢູ່ແຂວງອັດຕະປື ໃນເນື້ອທີ່ 1,700 ເຮັກຕາ, ເຊິ່ງເປັນຂໍ້ມູນທີ່ລະບຸໃນສັນຍາ, ແຕ່ໃນຕົວຈິງຂໍ້ມູນດັ່ງກ່າວຍັງບໍ່ທັນໄດ້ຮັບການຢັ້ງຢືນວັດແທກຕາມເຕັກນິກ ເພື່ອອອກໃບຢັ້ງຢືນການສຳປະທານ ແລະ ເພື່ອເປັນຖານໃນການຄິດໄລ່ການມອບລາຍຮັບເຂົ້າງົບປະມານແຫ່ງລັດ. ຫົກ ກວດສອບເຫັນສອງກະຊວງມີເງິນຍອດເຫຼືອໃນທ້າຍປີ 2024 ທີ່ນຳໃຊ້ບໍ່ໝົດຈຳນວນ 2.5 ຕື້ກີບ, ແຕ່ບໍ່ໄດ້ມອບຄືນເຂົ້າງົບປະມານແຫ່ງລັດ. ມີອົງການກາແດງແຫ່ງຊາດ ເປີດບັນຊີເງິນຝາກຢູ່ທະນາຄານທຸລະກິດຈຳນວນສີ່ບັນຊີ, ມີຍອດເຫຼືອເງິນຝາກຈຳນວນ 1.1 ຕື້ກີບ, 113,000 ບາດ ແລະ 117,827 ໂດລາສະຫະລັດ. ເຈັດ, ກວດສອບເຫັນແປດແຂວງ ແລະ ນະຄອນຫຼວງວຽງຈັນ ແຈ້ງມອບອາກອນປະເພດຕ່າງໆບໍ່ຄົບຖ້ວນຕາມການໄລ່ລຽງ ຈຳນວນ 21.9 ຕື້ກີບ ແລະ 30,000 ໂດລາສະຫະລັດ. ແປດ, ກວດສອບເຫັນບັນດາຫົວໜ່ວຍທຸລະກິດຢູ່ສອງແຂວງ ບໍ່ຖືບັນຊີ ແລະ ບໍ່ນຳໃຊ້ໃບເກັບເງິນຕາມກົດໝາຍ, ເຊິ່ງຕ້ອງໄດ້ຄິດໄລ່ຄ່າປັບໃໝເປັນຈຳນວນ 3.8 ຕື້ກີບ ເພື່ອມອບເຂົ້າງົບປະມານແຫ່ງລັດ. ຂໍ້ 2 ດ້ານລາຍຈ່າຍງົບປະມານ. ກວດສອບເຫັນລາຍຈ່າຍນອກແຜນງົບປະມານແຫ່ງລັດຈຳນວນ 65 ຕື້ກີບ ເຂົ້າໃນວຽກງານຄຸ້ມຄອງບໍລິຫານ ແລະ ລາຍຈ່າຍລ່ວງໜ້າໃນລະບົບຄັງເງິນ, ລາຍຈ່າຍໃຫ້ພະແນກການເງິນເມືອງ, ບໍລິສັດ, ບຸກຄົນ, ນິຕິບຸກຄົນ ຈຳນວນ 91.6 ຕື້ກີບ, ຈ່າຍເງິນເກີນແຜນໃນປີ 2023 ບໍ່ຖືກເປົ້າໝາຍ ເຊັ່ນ ຈ່າຍເຂົ້າໃນວຽກງານບໍລິຫານລວມ, ຈ່າຍເຂົ້າໂຄງການນອກແຜນຈຳນວນ 73.9 ຕື້ກີບ. 2 ກວດສອບເຫັນການຈັດຊື້ຢາປົວພະຍາດ ແລະ ອຸປະກອນການແພດຂອງພະແນກສາທາລະນະສຸກແຂວງອຸດົມໄຊ ບໍ່ປະຕິບັດຕາມກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດ ຈຳນວນ 15 ສັນຍາ ໃນມູນຄ່າ 36.27 ຕື້ກີບ. ໃນນັ້ນມີ 12 ສັນຍາ ມູນຄ່າ 34.3 ຕື້ກີບ ບໍ່ໄດ້ປະມູນເປີດກວ້າງ, ມີສາມສັນຍາ ມູນຄ່າ 1.9 ຕື້ກີບ ບໍ່ໄດ້ດຳເນີນການປະມູນ, ມີສາມສັນຍາ ມູນຄ່າ 35.89 ຕື້ກີບ ໄດ້ຮັບຮອງເຊັນສັນຍາເກີນສິດຂອບເຂດ, ເຊິ່ງຕາມລະບຽບຕ້ອງແມ່ນລັດຖະມົນຕີເປັນຜູ້ເຊັນສັນຍາ, ບໍ່ແມ່ນຫົວໜ້າພະແນກ. 3 ກວດສອບເຫັນສາມຫົວໜ່ວຍ ໂຮງໝໍມະໂຫສົດ, ໂຮງໝໍມິດຕະພາບ 150 ຕຽງ, ໂຮງໝໍແມ່ ແລະ ເດັກ ປະມູນຈັດຊື້ຢາຈຳນວນ 13 ລາຍການ ໃນມູນຄ່າ 2.27 ຕື້ກີບ, ເຊິ່ງລາຄາຢາ 13 ລາຍການດັ່ງກ່າວ ຢູ່ຮ້ານຂາຍຢາທົ່ວໄປມີມູນຄ່າພຽງ 1.26 ຕື້ກີບ, ຜິດດ່ຽງຢູ່ 1 ຕື້ກີບ. 4 ກວດສອບເຫັນກະຊວງໂຍທາທິການ ແລະ ຂົນສົ່ງ ມີຫ້າໂຄງການ, ມູນຄ່າໜ້າວຽກຕາມສັນຍາ 111.4 ຕື້ກີບ, ໄດ້ກວດຢັ້ງຢືນໜ້າວຽກສຳເລັດໃນມູນຄ່າ 103.2 ຕື້ກີບ, ຖືວ່າມີໜ້າວຽກທີ່ບໍ່ໄດ້ປະຕິບັດ ແລະ ມີມູນຄ່າເກີນຢູ່ 8.2 ຕື້ກີບ, ຍັງບໍ່ທັນໄດ້ຫັກລົບອອກຈາກແຜນການລົງທຶນຂອງລັດ. 3 ການກວດສອບເຂດເສດຖະກິດພິເສດ ແລະ ນິຄົມອຸດສາຫະກຳ. 1 ເຂດເສດຖະກິດພິເສດສາມຫຼ່ຽມຄຳ. ໃນເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ມີການກໍ່ສ້າງສອງໂຄງການ ທີ່ຖືກຫັນມາເປັນໂຄງການລົງທຶນຂອງລັດ ໃນມູນຄ່າ 60.6 ລ້ານໂດລາສະຫະລັດ ຄືໂຄງການກໍ່ສ້າງກັນຕາຝັ່ງເຈື່ອນເຂດດອນຊາວ ຈຳນວນ 7 ກິໂລແມັດ ໃນມູນຄ່າ 32.34 ລ້ານໂດລາສະຫະລັດ. 2 ໂຄງການກໍ່ສ້າງເສັ້ນທາງເບຕົງຈາກບ້ານນ້ຳເກິ່ງ ບ້ານມອມ ຈຳນວນ 40 ກິໂລແມັດ ມູນຄ່າ 28.32 ລ້ານໂດລາສະຫະລັດ ບໍ່ໄດ້ດຳເນີນການປະມູນຕາມກົດໝາຍ ແລະ ລະບຽບການ, ແຕ່ໄດ້ຊຳລະແລ້ວຈຳນວນ 461.46 ຕື້ກີບ, ທຽບເທົ່າ 23 ລ້ານໂດລາສະຫະລັດ, ຍັງຄ້າງຈ່າຍຢູ່ 37.5 ລ້ານໂດລາສະຫະລັດ, ຊຶ່ງແຫຼ່ງທຶນໃນການຊຳລະດັ່ງກ່າວແມ່ນຫັກຈາກລາຍຮັບການເກັບອາກອນ, ຄ່າທຳນຽມ, ຄ່າບໍລິການຕາມມາດຕາ 19 ຂອງສັນຍາວ່າດ້ວຍການພັດທະນາເຂດເສດຖະກິດພິເສດສາມຫຼ່ຽມຄຳ ສະບັບປັບປຸງ ວັນທີ 29 ຕຸລາ 2014, ແຕ່ສອງໂຄງການດັ່ງກ່າວແມ່ນສ້າງຂຶ້ນເພື່ອຮັບໃຊ້ຜົນປະໂຫຍດຂອງໂຄງການພັດທະນາສາມຫຼ່ຽມຄຳເປັນຕົ້ນຕໍ, ໝາຍຄວາມວ່າຮັບໃຊ້ທຸລະກິດຂອງເພິ່ນເອງ. ຖ້າຈະເອົາພັນທະຕ່າງໆທີ່ຄວນມອບເຂົ້າງົບປະມານແຫ່ງລັດມາຊຳລະສອງໂຄງການດັ່ງກ່າວ ແມ່ນເຫັນວ່າບໍ່ເໝາະສົມ, ໂດຍສະເພາະໂຄງການກໍ່ສ້າງກັນຕາຝັ່ງເຈື່ອນດອນຊາວ ໂຕນີ້ນີ້ແມ່ນຮັບໃຊ້ຜົນປະໂຫຍດຂອງເຂດໂດຍກົງ, ສ່ວນເສັ້ນທາງນີ້ກະຍັງວ່າມີປະຊາຊົນໄດ້ທ່ຽວນຳຢູ່ເນາະ. 2 ກວດສອບເຫັນເຂດເສດຖະກິດພິເສດສາມຫຼ່ຽມຄຳ ຍັງບໍ່ຫັນປ່ຽນເນື້ອທີ່ປ່າຈຳນວນ 876 ເຮັກຕາ ເປັນເນື້ອທີ່ດິນພັດທະນາ ເຊິ່ງຊັກຊ້າແກ່ຍາວມາຫຼາຍປີ, ມູນຄ່າການຫັນປ່ຽນໄລ່ເປັນເງິນກໍຖືກຢູ່ 131.4 ຕື້ກີບ. ເຂດເສດຖະກິດພິເສດບຶງທາດຫຼວງ, ນິຄົມອຸດສາຫະກຳ ແລະ ການຄ້າຫຼັກ 21, ເຂດເສດຖະກິດພິເສດບໍ່ເຕັນ. ໜຶ່ງ, ກວດສອບເຫັນເຂດເສດຖະກິດພິເສດບຶງທາດຫຼວງ ຍັງບໍ່ທັນເສຍຄ່າທຳນຽມສິດນຳໃຊ້ທີ່ດິນ ແລະ ຄ່າບໍລິການວັດແທກເນື້ອທີ່ຈຳນວນ 4.19 ຕື້ກີບ. ໃນນັ້ນ, ຄ່າທຳນຽມສິດນຳໃຊ້ທີ່ດິນຈຳນວນ 2.73 ຕື້ກີບ, ຄ່າປັບໃໝຈຳນວນ 1.31 ຕື້ກີບ ແລະ ຄ່າບໍລິການໃນການວັດແທກເນື້ອທີ່ດິນຈຳນວນ 91.25 ລ້ານກີບ. ສອງ, ກວດສອບເຫັນຄະນະຄຸ້ມຄອງເຂດເສດຖະກິດພິເສດບຶງທາດຫຼວງ ແລະ ຂະແໜງສ່ວຍສາອາກອນ ບໍ່ໄດ້ສ້າງຖານຂໍ້ມູນກ່ຽວກັບການຈັດເກັບພັນທະຕາມສັນຍາສຳປະທານ ເພື່ອເປັນບ່ອນອີງໃນການຈັດເກັບອາກອນປະເພດຕ່າງໆ. ພ້ອມກັນນັ້ນ, ຂະແໜງສ່ວຍສາອາກອນກໍບໍ່ໄດ້ກວດກາໄລ່ລຽງອາກອນຂອງ 75 ບໍລິສັດທີ່ເຂົ້າໄປລົງທຶນໃນເຂດດັ່ງກ່າວ ນັບແຕ່ປີ 2012 ຮອດປີ 2024 ເຊິ່ງເຮັດໃຫ້ລັດເສຍຜົນປະໂຫຍດ. ສາມ, ກວດສອບເຫັນຜູ້ພັດທະນາເຂດເສດຖະກິດພິເສດບໍ່ເຕັນ ບໍ່ໄດ້ມອບຄ່າສຳປະທານໃຫ້ລັດ ເປັນຈຳນວນເງິນ 6 ລ້ານໂດລາສະຫະລັດ. ສີ່, ກວດສອບເຫັນນິຄົມອຸດສາຫະກຳ ແລະ ການຄ້າຫຼັກ 21 ບໍ່ໄດ້ມອບເງິນປັນຜົນໃຫ້ລັດຖະບານບ້ວງ 30 ເປີເຊັນ. ອັນນີ້ເປັນບັນຫາລວມຂອງເຂດເສດຖະກິດພິເສດ ແລະກະເຂດເສດຖະກິດສະເພາະຕ່າງໆນີ້ ເຊິ່ງບັນຫາລາຍຮັບທີ່ເກັບບໍ່ໄດ້ນີ້ຍັງມີຫຼາຍ ແລະກະລັກສະນະຂອງບັນຫາກໍຄ້າຍຄືກັນ ເຊິ່ງທ່ານຈະພົບເຫັນຢູ່ໃນບົດລາຍງານສະບັບເຕັມ. ສີ່, ການກວດສອບການຂຸດຄົ້ນແຮ່ທາດຢູ່ເມືອງສັງທອງ ນະຄອນຫຼວງວຽງຈັນ ຕາມການສະເໜີຂອງສະພາປະຊາຊົນນະຄອນຫຼວງວຽງຈັນ ແລະ ຂອງສະພາແຫ່ງຊາດ ເຊິ່ງຖືວ່າກວດສອບແບບທົດລອງວ່າຊັ້ນຊະ ເປັນໂຄງການທຳອິດທີ່ພວກເຮົາກວດການຂຸດຄົ້ນແຮ່ທາດສະຊາຍນີ້ ເຊິ່ງຜົນການກວດສອບມີດັ່ງນີ້: ກວດສອບເຫັນເຈັດບໍລິສັດຂຸດຄົ້ນແຮ່ຄຳເກີນເນື້ອທີ່ທີ່ໄດ້ຮັບອະນຸມັດ ເປັນຈຳນວນ 135.2 ເຮັກຕາ, ເຊິ່ງຕ້ອງໄດ້ມອບຄ່າສຳປະທານເພີ່ມໃຫ້ລັດຈຳນວນ 6,789,000 ໂດລາສະຫະລັດ. ສອງ, ກວດສອບເຫັນແປດບໍລິສັດບໍ່ມີໃບອະນຸຍາດຂຸດຄົ້ນຈາກລັດຖະບານ, ການປະກອບເອກະສານໃນການຂໍອະນຸຍາດຂຸດຄົ້ນບໍ່ຄົບຖ້ວນ, ບໍ່ຖືບັນຊີການຂຸດຄົ້ນທາດ ຕາມດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບແຮ່ທາດ ເລກທີ 373 ລບ ລົງວັນທີ 1 ທັນວາ 2023 ຕ້ອງໄດ້ຈ່າຍຄ່າປັບໃໝເປັນຈຳນວນ 3.94 ຕື້ກີບ. ສາມ, ກວດເຫັນວ່າດຳລັດວ່າດ້ວຍການປັບໃໝ ແລະ ການນຳໃຊ້ມາດຕະການຕໍ່ຜູ້ລະເມີດກົດໝາຍ ແລະ ລະບຽບການກ່ຽວກັບແຮ່ທາດ ເລກທີ 373 ລບ ໄດ້ກຳນົດບັນດາມາດຕະການໃນການປັບໃໝປະເພດຕ່າງໆ ເຊັ່ນ ບໍ່ຖືບັນຊີຕາມການຂຸດຄົ້ນ ຖືກປັບໃໝ 50 ລ້ານກີບ, ບໍ່ໄດ້ຮັບອະນຸຍາດຂຸດຄົ້ນ ຖືກປັບໃໝ 200 ລ້ານກີບ, ບໍ່ໄດ້ວາງແຜນປິດບໍ່ ຖືກປັບໃໝ 50 ລ້ານກີບ, ບໍ່ລາຍງານຄວາມຄືບໜ້າປະຈຳເດືອນ, ງວດ ຫຼື ປີ ຖືກປັບໃໝ 3 ລ້ານກີບ. ເຊິ່ງການກຳນົດດັ່ງກ່າວເຫັນວ່າ ທຽບໃສ່ມູນຄ່າຂອງແຮ່ທາດທີ່ຖືກຂຸດຄົ້ນລັກລອບໄປແລ້ວ ແມ່ນຕ່ຳຫຼາຍ ເບົາບາງ, ຈັ່ງຊັ້ນຈຶ່ງເປັນຊ່ອງວ່າງໃຫ້ຜູ້ປະກອບການເລືອກທີ່ຈະຖືກປັບໃໝ ດີກວ່າຈະດຳເນີນການໃຫ້ຖືກຕ້ອງຕາມຂັ້ນຕອນຂອງກົດໝາຍ. ສອງ, ຢູ່ໃນຂົງເຂດເງິນກູ້ຢືມ ແລະ ຊ່ວຍເຫຼືອລ້າ, ກວດສອບເຫັນຫ້າໂຄງການຂອງສາມກະຊວງ ເບີກຈ່າຍເງິນທີ່ບໍ່ນອນໃນແຜນກິດຈະກຳຂອງໂຄງການເປັນຈຳນວນ 2.15 ຕື້ກີບ, ມີສີ່ໂຄງການຂອງສາມກະຊວງ ມູນຄ່າ 1.77 ຕື້ກີບ ບໍ່ໄດ້ດຳເນີນຕາມຂັ້ນຕອນການຈັດຊື້ຈັດຈ້າງຕາມກົດໝາຍ. ສອງ, ກວດສອບເຫັນສີ່ໂຄງການຂອງສາມກະຊວງ ບັນທຶກບັນຊີຊັບສົມບັດບໍ່ຄົບຖ້ວນ ການນຳໃຊ້ຊັບສົມບັດຄົງທີ່ບໍ່ຖືກຕ້ອງຕາມຈຸດປະສົງ ໃນມູນຄ່າ 73.5 ຕື້ກີບ. ກວດສອບເຫັນສີ່ໂຄງການຂອງສາມກະຊວງເບີກຈ່າຍເງິນບໍ່ສອດຄ່ອງກັບລະບຽບທີ່ກຳນົດໄວ້ ລວມມູນຄ່າ 1.9 ຕື້ກີບ, ໃນນັ້ນຈ່າຍເກີນລະບຽບກຳນົດ 167.62 ລ້ານກີບ ແລະ ຈ່າຍບໍ່ມີເອກະສານຢັ້ງຢືນ 1.02 ຕື້ກີບ. ສີ່ ກວດສອບເຫັນໜຶ່ງໂຄງການຂອງກະຊວງວັດທະນະທຳ ແລະ ທ່ອງທ່ຽວ ຄ້າງມອບອາກອນມູນຄ່າເພີ່ມຂອງບໍລິສັດຮັບເໝົາກໍ່ສ້າງ ມູນຄ່າ 349 ພັນໂດລາສະຫະລັດ. ຄ ຂົງເຂດທະນາຄານ ກວດສອບເຫັນທະນາຄານແຫ່ງ ສປປ ລາວ ໄດ້ຊຳລະດອກເບ້ຍເງິນກູ້ໃນຖານະຜູ້ຮັບປະກັນແທນໃຫ້ໜຶ່ງບໍລິສັດ ຈຳນວນສີ່ສັນຍາ ໃນຮູບແບບການອອກພັນທະບັດໃຫ້ແກ່ທະນາຄານການຄ້າຕ່າງປະເທດລາວມະຫາຊົນ ໃນຈຳນວນທຽບເທົ່າ 2,177 ຕື້ກີບ. ສອງ ທະນາຄານທຸລະກິດສາມແຫ່ງ ມີພະນັກງານລັກໂລບ ແລະ ຍັກຍອກເງິນ ຍອດສະສົມຮອດປີ 2023 ມີຈຳນວນ 75.19 ຕື້ກີບ ແລະ ເກີດຂຶ້ນໃໝ່ໃນປີທີ່ກວດເຫັນນີ້ແມ່ນມີຢູ່ 5.15 ຕື້ກີບ, ເກັບໄດ້ຈຳນວນ 8.09 ຕື້ກີບ, ຮອດທ້າຍປີ 2024 ຍັງເກັບກູ້ບໍ່ໄດ້ຈຳນວນ 72.25 ຕື້ກີບ. ສາມ ກວດສອບເຫັນທະນາຄານທຸລະກິດສອງແຫ່ງໄດ້ອະນຸມັດເງິນກູ້ໃຫ້ລູກຄ້າ ລວມມີແປດສັນຍາ, ວົງເງິນອະນຸມັດລວມທັງໝົດ 4,568.8 ຕື້ກີບ, ເຫັນວ່າເກີນທຶນຊັ້ນໜຶ່ງຂອງທະນາຄານທີ່ປ່ອຍກູ້ ຈຳນວນ 2,301 ຕື້ກີບ. ສີ່ ຜົນການກວດສອບໜຶ່ງທະນາຄານ ເຫັນວ່າໄດ້ອະນຸມັດສິນເຊື່ອທີ່ມີຫຼັກຊັບຄ້ຳປະກັນບໍ່ພຽງພໍ ຈຳນວນສີ່ສັນຍາ, ລວມເປັນມູນຄ່າ 398.18 ຕື້ກີບ, ເຫັນວ່າບໍ່ສອດຄ່ອງຕາມລະບຽບການທີ່ກຳນົດໄວ້. ງ ຂົງເຂດວິສາຫະກິດລັດລົງທຶນ ກວດສອບເຫັນບໍລິສັດລາວຍີ່ປຸ່ນບໍລິການອາຄານສະໜາມບິນຈຳກັດ ຍັງບໍ່ໄດ້ເອົາລາຍຈ່າຍໜີ້ຕ້ອງສົ່ງໃຫ້ພະນັກງານ ບ້ວງເງິນນະໂຍບາຍພັກຜ່ອນສະຫວັດດີການບໍ່ໄດ້ປະຕິບັດ ມູນຄ່າ 53.25 ຕື້ກີບ, ຈົດເຂົ້າເປັນລາຍຮັບຄືນເພື່ອຄິດໄລ່ ແລະ ມອບອາກອນກຳໄລເຂົ້າງົບປະມານແຫ່ງລັດ ຈຳນວນ 10.65 ຕື້ກີບ. ສອງ ກວດສອບເຫັນລັດວິສາຫະກິດໄຟຟ້າລາວ ບໍ່ໄດ້ບັນທຶກເຂື່ອນ ແລະ ຊັບສົມບັດຄົງທີ່ ລວມມູນຄ່າທັງໝົດ 1,595.7 ຕື້ກີບ ເຂົ້າບັນຊີ ແລະ ບໍ່ໄດ້ຄິດໄລ່ຫັກຄ່າລຸຍຫ້ຽນຕາມລະບຽບການ ເພື່ອລົງເປັນລາຍຈ່າຍທາງບັນຊີ, ເຊິ່ງເຮັດໃຫ້ການຄິດໄລ່ຜົນກຳໄລບໍ່ຖືກຕ້ອງກັບຕົວຈິງ, ຖືວ່າຜົນກຳໄລສູງເກີນຈິງ. ສາມ ກວດສອບເຫັນລັດວິສາຫະກິດໄຟຟ້າລາວ ມີໜີ້ຕ້ອງຮັບການຂາຍກະແສໄຟຟ້າໃຫ້ບໍລິສັດລົດໄຟລາວຈີນ ທີ່ແກ່ຍາວມາຫຼາຍປີເປັນຈຳນວນ 258.18 ຕື້ກີບ. ສາເຫດນີ້ຍ້ອນບໍລິສັດລົດໄຟລາວຈີນ ບໍ່ຈ່າຍຄ່າໄຟຟ້າຕາມອັດຕາການເໜັງຕີງແຕ່ລະໄລຍະ ຕາມຂໍ້ 2 ແລະ ຂໍ້ 8 ຂອງສັນຍາຊື້ຂາຍໄຟຟ້າ ລະຫວ່າງລັດວິສາຫະກິດໄຟຟ້າລາວກັບບໍລິສັດທາງລົດໄຟລາວຈີນຈຳກັດ ລົງວັນທີ 31 ສິງຫາ 2021. ອັນນີ້ກໍເປັນບັນຫາໜຶ່ງທີ່ເຮັດໃຫ້ບໍລິສັດໄຟຟ້າລາວນີ້ເກັບໜີ້ບໍ່ໄດ້. ສີ່ ກວດສອບເຫັນແປດເປົ້າໝາຍບໍ່ໄດ້ນຳໃຊ້ໃບເກັບເງິນຕາມກົດໝາຍ ແລະ ລະບຽບການເຂົ້າໃນການຈັດຊື້ສິນຄ້າ ແລະ ການບໍລິການຈາກຜູ້ສະໜອງ ຈຳນວນ 88.13 ຕື້ກີບ, ຊຶ່ງເຮັດໃຫ້ບໍ່ໄດ້ມອບອາກອນມູນຄ່າເພີ່ມເປັນຈຳນວນ 8.8 ຕື້ກີບ ເຂົ້າງົບປະມານແຫ່ງລັດ. ລົມແຮງສອງ ຕີລາຄາຜົນການຈັດຕັ້ງປະຕິບັດການກວດສອບໃນຜ່ານມາ. ດ້ານດີ, ຍ້ອນສູນກາງພັກ, ຄະນະປະຈຳສະພາແຫ່ງຊາດ ແລະ ລັດຖະບານໄດ້ຊີ້ນຳ ແລະ ຕິດຕາມຢ່າງຈົດຈ່ອຕໍ່ວຽກງານການກວດສອບ ແລະ ການແກ້ໄຂຜົນການກວດສອບ. ບັນດາກະຊວງ, ຂະແໜງການ, ບັນດາແຂວງ, ນະຄອນຫຼວງ ໄດ້ນຳເອົາຜົນຂອງການກວດສອບໄປເຜີຍແຜ່ ແລະ ຈັດເຂົ້າໃນວຽກງານປົກກະຕິຂອງຕົນ. ຈາກຄວາມພະຍາຍາມຂ້າງເທິງນັ້ນ ໄດ້ເຮັດໃຫ້ການແກ້ໄຂຜົນການກວດສອບມີຄວາມຄືບໜ້າດີຂຶ້ນຕາມລຳດັບ, ເປັນຕົ້ນ ການມອບເງິນເຂົ້າງົບປະມານແຫ່ງລັດມີອັດຕາສ່ວນສູງຂຶ້ນທຽບໃສ່ປີຜ່ານມາ, ຄືດັ່ງທີ່ໄດ້ລາຍງານໃນຜ່ານມານັ້ນແລ້ວ. ສອງ ຜົນຂອງການກວດສອບເປັນຂໍ້ມູນທີ່ສຳຄັນໃຫ້ແກ່ສະພາແຫ່ງຊາດ, ສະພາປະຊາຊົນແຂວງ, ໃນການພິຈາລະນາງົບປະມານແຫ່ງລັດ ເປັນບ່ອນອີງໃຫ້ແກ່ລັດຖະບານໃນການກຳນົດມາດຕະການຕ້ານ, ສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທາງດ້ານເສດຖະກິດ. ຜົນຂອງການກວດສອບໄດ້ເປັນສ່ວນໜຶ່ງທີ່ສຳຄັນເຮັດໃຫ້ປະສິດທິພາບ, ປະສິດທິຜົນໃນການຈັດເກັບລາຍຮັບດີຂຶ້ນ. ພ້ອມນັ້ນ, ການລະເມີດດ້ານລາຍຈ່າຍກໍມີທ່າອ່ຽງຫຼຸດລົງທີ່ຊັດເຈນໃນແຕ່ລະປີ. ສາມ, ສັງລວມຜົນການກວດສອບການຈັດຕັ້ງປະຕິບັດແຜນງົບປະມານແຫ່ງລັດໃນປີ 2024. ດ້ານລາຍຮັບ, ລາຍຮັບງົບປະມານແຫ່ງລັດປະຈຳປີ 2024 ຕາມແຜນແມ່ນກຳນົດໄວ້ໃນລະດັບ 51,048.45 ຕື້ກີບ, ປະຕິບັດໄດ້ຈຳນວນ 62,051 ຕື້ກີບ, ເກີນແຜນຈຳນວນ 11,000 ຕື້ກີບ, ເທົ່າກັບ 21.5% ຂອງແຜນການ. ກວດສອບເຫັນເພີ່ມຈຳນວນ 987.6 ຕື້ກີບ, ເຮັດໃຫ້ລາຍຮັບເພີ່ມເປັນຈຳນວນ 63,038 ຕື້ກີບ, ເທົ່າກັບ 23.14% ຂອງລາຍຮັບງົບປະມານທັງໝົດ. ກວດສອບເຫັນທ່າແຮງບົ່ມຊ້ອນ, ຄິດໄລ່ຈາກຄ່າເຊົ່າສຳປະທານ, ຄ່າປັບໃໝສ່ວຍສາອາກອນ, ຄ່າອາກອນກຳໄລ, ອາກອນເງິນປັນຜົນຈາກພາກວິສາຫະກິດ, ຊຶ່ງຕາມຫຼັກການຕ້ອງໄດ້ຮຽກເກັບຈຳນວນ 192.8 ຕື້ກີບ ແລະ ເປັນເງິນໂດລາຈຳນວນ 13,613,000 ໂດລາສະຫະລັດ. ສັງລວມແລ້ວ, ໃນໄລຍະ 5 ປີຜ່ານມາ, ສາມາດເກັບກູ້ເມັດເງິນຈາກຜົນການກວດສອບຫົວໜ່ວຍງົບປະມານຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ວິສາຫະກິດລັດລົງທຶນເຂົ້າງົບປະມານແຫ່ງລັດໄດ້ທັງໝົດ 5,031 ຕື້ກີບ, ຊຶ່ງມີລາຍລະອຽດດັ່ງນີ້: ລາຍຮັບທີ່ຍັງຄ້າງມອບໃນບັນຊີລໍຖ້າຈັດສັນ ຈຳນວນ 3,268 ຕື້ກີບ, ໜີ້ຕ້ອງຮັບສ່ວຍສາອາກອນຊັບສິນ, ໜີ້ຕ້ອງຮັບອື່ນໆ ຈຳນວນ 1,693 ຕື້ກີບ ແລະ ລາຍຮັບອື່ນຈຳນວນ ຕື້ກີບ. ດ້ານລາຍຈ່າຍ, ລາຍຈ່າຍງົບປະມານແຫ່ງລັດປະຈຳປີ 2024 ຕາມແຜນການມີຈຳນວນ 61,876 ຕື້ກີບ, ປະຕິບັດໄດ້ຈຳນວນ 55,724 ຕື້ກີບ, ຫຼຸດແຜນຈຳນວນ 6,151 ຕື້ກີບ, ເທົ່າກັບ 9.94% ຂອງແຜນການ. ກວດສອບເຫັນເພີ່ມຈຳນວນ 156.71 ຕື້ກີບ, ເຮັດໃຫ້ລາຍຈ່າຍເພີ່ມເປັນຈຳນວນ 55,881 ຕື້ກີບ, ເທົ່າກັບ 10.22%. ຖືວ່າລາຍຈ່າຍນີ້ກະຈ່າຍໜ້ອຍກວ່າແຜນ, ລາຍຮັບກະໄດ້ຫຼາຍກວ່າແຜນ. ອັນນີ້ເປັນດ້ານຕາງໜ້າຂອງການຈັດຕັ້ງປະຕິບັດແຜນງົບປະມານປີ 2024. ສາມ, ການດຸ່ນດ່ຽງງົບປະມານແຫ່ງລັດ. ງົບປະມານ 2024 ໄດ້ວາງແຜນຂາດດຸນເປັນຈຳນວນ 10,827 ຕື້ກີບ, ປະຕິບັດຕົວຈິງ ລາຍຮັບຫຼາຍກວ່າລາຍຈ່າຍ ຖືວ່າເກີນດຸນ ເປັນເງິນ 6,326 ຕື້ກີບ, ກວດສອບເຫັນລາຍຮັບເພີ່ມອີກ 830 ຕື້ກີບ. ສະນັ້ນ, ການດຸ່ນດ່ຽງເຫັນວ່າເກີນດຸນຈຳນວນ 7,157 ຕື້ກີບ, ເຮັດໃຫ້ເກີນດຸນເພີ່ມຈາກການສະຫຼຸບຂອງກະຊວງການເງິນ. ຂໍ້ ຂ ດ້ານອ່ອນ ແລະ ຂໍ້ຄົງຄ້າງ. ໜຶ່ງ, ການຫັນເປັນທັນສະໄໝທາງດ້ານເຄື່ອງມືໃນການຄຸ້ມຄອງທາງດ້ານການເງິນ ຍັງບໍ່ທັນຄົບຖ້ວນທົ່ວເຖິງ, ຍັງບໍ່ມີມາດຕະການຕໍ່ຫົວໜ່ວຍທຸລະກິດທີ່ບໍ່ນຳໃຊ້ການຫັນເປັນດິຈິຕອລຂອງລະບົບຂໍ້ມູນຂ່າວສານໃນການຫັນເປັນລະບົບບິກດາຕາໃນການຄຸ້ມຄອງເສດຖະກິດການເງິນຍັງບໍ່ທັນເຂັ້ມແຂງ, ຍັງບໍ່ທັນເປັນລະບົບເທົ່າທີ່ຄວນ. ສອງ, ຄະນະນຳເປົ້າໝາຍຖືກກວດສອບ ແລະ ອົງການຄຸ້ມຄອງເປົ້າໝາຍຍັງຖືເບົາ, ບໍ່ເອົາໃຈໃສ່ເທົ່າທີ່ຄວນຕໍ່ການແກ້ໄຂຜົນການກວດສອບ, ການລາຍງານຄວາມຄືບໜ້າໃນການແກ້ໄຂຜົນການກວດສອບຕາມກົດໝາຍ ໃນແຕ່ລະປີຍັງເຮັດໄດ້ໜ້ອຍ. ສາມ, ການຄຸ້ມຄອງລາຍຮັບປະເພດຕ່າງໆ ໃນກິດຈະການດ້ານພະລັງງານ, ບໍ່ແຮ່ ແລະ ເຂດເສດຖະກິດພິເສດ, ເຂດເສດຖະກິດສະເພາະ ຍັງບໍ່ຮັດກຸມ, ບໍ່ເປັນເອກະພາບ, ເກັບກຳບໍ່ໄດ້, ຮົ່ວໄຫຼຫຼາຍ, ການປະສານສົມທົບລະຫວ່າງຂະແໜງການທີ່ກ່ຽວຂ້ອງຍັງບໍ່ໂລ່ງລ່ຽນ, ຍັງຖິ້ມຄວາມຮັບຜິດຊອບໃສ່ກັນ ເຮັດໃຫ້ລັດເສຍຜົນປະໂຫຍດ. ກົດໝາຍວ່າດ້ວຍການຈັດຊື້ຈັດຈ້າງ ບໍ່ໄດ້ກຳນົດມາດຕະການແກ້ໄຂຕໍ່ຜູ້ລະເມີດ ເຊັ່ນ ກໍລະນີບໍ່ໄດ້ດຳເນີນການປະມູນ ຫຼື ປະມູນບໍ່ຖືກຕ້ອງ, ບໍ່ມີມາດຕະການດ້ານວິໄນ ແລະ ມາດຕະການດ້ານເສດຖະກິດ. ຫ້າ, ການນຳໃຊ້ມາດຕະການທາງວິໄນຕໍ່ຜູ້ລະເມີດວິໄນທາງດ້ານແຜນການການເງິນຍັງມີໜ້ອຍ ແລະ ເບົາບາງ. ສ່ວນໂລແມງສາມແມ່ນເວົ້າເຖິງມາດຕະການໃນການແກ້ໄຂຂໍ້ຄົງຄ້າງ, ເຊິ່ງຂ້າພະເຈົ້າຂໍອະນຸຍາດບໍ່ອ່ານ ເພາະວ່າໄດ້ຂຽນລະອຽດແລ້ວຢູ່ໃນບົດລາຍງານ, ຍ້ອນເວລາມີຈຳກັດ ແລະ ມາຮອດນີ້ສັນຍານກະແດງຂຶ້ນແລ້ວ. ບໍ່ຮູ້ວ່າທ່ານປະທານຈະອະນຸຍາດໃຫ້ຂ້າພະເຈົ້າໄດ້ລາຍງານຕໍ່ບໍ່? ຍັງອີກສອງໜ້າ. ຫຼາຍບໍ່? ຈັກ 2 ນາທີໄດ້ຢູ່ຕິ? ເຈົ້າ, ກະຂໍລາຍງານຫຍໍ້ໆ ສະເພາະພາກ ຂໍໃຫ້ເພິ່ນສະເໜາະ ທີສອງ ເປັນແຜນເຄື່ອນໄຫວ 5 ປີ 2026 ຫາ 2030. ເຊິ່ງຢູ່ໃນນີ້ພວກຂ້າພະເຈົ້າກໍມີວຽກງານຈຸດສຸມຢູ່ຈຳນວນໜຶ່ງ, ເຊິ່ງໃນນັ້ນ ອັນທີໜຶ່ງລະ ຈະໄດ້ສືບຕໍ່ປັບປຸງກົງຈັກການຈັດຕັ້ງໃຫ້ມີຄວາມໜັກແໜ້ນເຂັ້ມແຂງ ຕາມທິດກະທັດຮັດ ສົມເຫດສົມຜົນ. ອັນທີສອງກໍຈະໄດ້ເອົາໃຈໃສ່ໃນການປັບປຸງນິຕິກຳໃຫ້ມີຄວາມຄົບຖ້ວນສົມບູນ ແລະ ມີຄວາມສອດຄ່ອງກັບຄວາມຮຽກຮ້ອງຕ້ອງການໃນເງື່ອນໄຂຕົວຈິງໃຫ້ຫຼາຍຂຶ້ນຕື່ມ. ອັນທີສາມ ແລະ ຈະໄດ້ເອົາໃຈໃສ່ລົງເລິກໃນການພັດທະນາບຸກຄະລາກອນນັກກວດສອບໃຫ້ມີຄຸນນະພາບ, ມີຄວາມໜັກແໜ້ນທາງດ້ານຄຸນສົມບັດສິນທຳປະຕິວັດ ແລະ ມີຄວາມໜັກແໜ້ນທາງດ້ານວິຊາສະເພາະ, ສາມາດນຳໃຊ້ເຄື່ອງມືໃນການເຮັດວຽກວິຊາສະເພາະແບບທັນສະໄໝ, ທັນຍຸກທັນສະໄໝເນາະ. ແລະ ເປົ້າໝາຍໃນການກວດສອບໃນ 5 ປີຕໍ່ໜ້ານີ້ ແມ່ນພວກຂ້າພະເຈົ້າໄດ້ແນໃສ່ເຮັດສຳເລັດ 620 ເປົ້າໝາຍ, ເຊິ່ງໃນ 5 ປີຄັ້ງຜ່ານມາແມ່ນ 600 ເປົ້າໝາຍ, ຖືວ່າເພີ່ມຂຶ້ນຕື່ມ 20 ເປົ້າໝາຍ. ອັນນີ້ກໍຖືວ່າເປັນເປົ້າໝາຍບຸກບືນ. ແລະ ຢູ່ໃນນີ້ກໍມີຂໍ້ສະເໜີຈຳນວນໜຶ່ງ, ເຊິ່ງຢູ່ໃນນີ້ກໍຂໍສະເໜີຕໍ່ສະພາແຫ່ງຊາດ, ສະພາປະຊາຊົນແຂວງ ຊຸກຍູ້ຕິດຕາມກວດກາພາກສ່ວນທີ່ຕິດພັນກັບການແກ້ໄຂຜົນການກວດສອບ ຕາມມາດຕາ 73 ແລະ 74 ຂອງກົດໝາຍວ່າດ້ວຍການກວດສອບແຫ່ງລັດ ສະບັບປັບປຸງ ປີ 2022. ສອງ, ສະເໜີລັດຖະບານຊີ້ນຳບັນດາກະຊວງ, ອົງການ, ບັນດາແຂວງ, ນະຄອນຫຼວງ ໃນການປະຕິບັດມາດຕະການທີ່ອົງການກວດສອບແຫ່ງລັດໄດ້ສະເໜີຢູ່ໃນໂລແມງສາມ ພາກໜຶ່ງ ຂອງບົດລາຍງານສະບັບນີ້. ສາມ, ສະເໜີໃຫ້ກະຊວງການເງິນປັບປຸງກົດໝາຍວ່າດ້ວຍການຈັດຊື້ຈັດຈ້າງໂດຍທຶນຂອງລັດ ແລະ ຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດໝາຍດັ່ງກ່າວ ໂດຍກຳນົດມາດຕະການຕໍ່ຜູ້ລະເມີດຕາມແຕ່ລະກໍລະນີຢ່າງຈະແຈ້ງ ແລະ ເດັດຂາດ, ເນື່ອງຈາກຜ່ານມາມີການລະເວັ້ນການປະມູນ ແລະ ການຕັ້ງມູນຄ່າສູງເກີນຈິງຢ່າງແຜ່ຫຼາຍ. ສີ່, ສະເໜີໃຫ້ກະຊວງການເງິນປັບປຸງກົດໝາຍວ່າດ້ວຍງົບປະມານແຫ່ງລັດ ແລະ ຄຳແນະນຳວ່າດ້ວຍການຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ກ່ຽວກັບການລະເມີດວິໄນແຜນການການເງິນຕາມແຕ່ລະກໍລະນີ. ເຊິ່ງອັນນີ້ນີ້ມັນກ່ຽວຂ້ອງທາງດ້ານລາຍຮັບ ແລະ ລາຍຈ່າຍກໍເຊັ່ນກັນ. ຫ້າ, ສະເໜີໃຫ້ກະຊວງໂຍທາທິການ ແລະ ຂົນສົ່ງ, ກະຊວງອຸດສາຫະກຳ ແລະ ການຄ້າ ປັບປຸງຫົວໜ່ວຍລາຄາກໍ່ສ້າງທີ່ຕິດພັນກັບຂະແໜງການຂອງຕົນ ເພື່ອໃຫ້ສາມາດຮັບປະກັນການກຳນົດອອກໃຫ້ທັນສະພາບເໜັງຕີງຂອງລາຄາສິນຄ້າຕາມທ້ອງຕະຫຼາດ. ການອອກນິຕິກຳລາຄາຫົວໜ່ວຍກໍ່ສ້າງ ຕ້ອງເຜີຍແຜ່ຜ່ານລະບົບເວັບໄຊຂອງທາງລັດຖະການ ແລະ ຂະແໜງການກ່ຽວຂ້ອງ. ຫົກ, ສະເໜີໃຫ້ກະຊວງໂຍທາທິການ ແລະ ຂົນສົ່ງ ປັບປຸງກົດໝາຍວ່າດ້ວຍການກໍ່ສ້າງ ແລະ ຄຳແນະນຳກ່ຽວກັບການລະເມີດວິໄນແຜນການການເງິນຕາມແຕ່ລະກໍລະນີໃຫ້ລະອຽດ. ເຈັດ, ສະເໜີໃຫ້ປັບປຸງກົດໝາຍວ່າດ້ວຍການກວດສອບແຫ່ງລັດ ເພື່ອເຮັດໃຫ້ຮັດກຸມຂຶ້ນຕື່ມ, ຮັບປະກັນປະສິດທິພາບ, ປະສິດທິຜົນຂອງວຽກງານໃຫ້ສອດຄ່ອງກັບການປັບປຸງທາງດ້ານການຈັດຕັ້ງ ແລະ ພາລະໜ້າທີ່ທີ່ໄດ້ຮັບມອບໝາຍ. ແປດ, ສະເໜີຕໍ່ສະພາແຫ່ງຊາດ ກໍຄືລັດຖະບານ ເພື່ອເພີ່ມໂຄຕາພະນັກງານໃຫ້ແກ່ອົງການກວດສອບແຫ່ງລັດ, ຍ້ອນວ່າການຈັດຕັ້ງມີການຂະຫຍາຍຕົວທາງດ້ານກົງຈັກ, ແຕ່ຈຳນວນບຸກຄະລາກອນແມ່ນຖືວ່າຫຼຸດລົງ. ມີຜູ້ອອກໄປ ມີຜູ້ພັກຜ່ອນ ແຕ່ບໍ່ມີຜູ້ເຂົ້າໃໝ່. ປີ 2025 ນີ້ກໍບໍ່ໄດ້ຈັກຕົວເລກເນາະ. ອັນນີ້ກໍເປັນບັນຫາທີ່ທ້າທາຍທີ່ສຸດ. ແລະ ກ່ຽວກັບງົບປະມານ ຜ່ານມາທາງສະພາແຫ່ງຊາດ ກໍຄືລັດຖະບານກໍໄດ້ມີການຍົກລະດັບໃນການແກ້ໄຂດ້ານງົບປະມານໃຫ້ແກ່ອົງການກວດສອບແຫ່ງລັດ, ເຊິ່ງໃນປີ 2026 ຕໍ່ໜ້ານີ້ ອົງການກວດສອບແຫ່ງລັດກໍໄດ້ສະເໜີຂໍງົບປະມານຢູ່ໃນລະດັບໃກ້ຄຽງກັບປີຜ່ານມາ. ຈັ່ງຊັ້ນແຫຼະ ຂໍໃຫ້ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງຊ່ວຍສະໜັບສະໜູນ ເພື່ອໃຫ້ອົງການກວດສອບແຫ່ງລັດສາມາດປະຕິບັດໜ້າທີ່ຂອງຕົນໄດ້ຕາມພາລະບົດບາດ. ຈັ່ງຊັ້ນ ມາຮອດນີ້ ການລາຍງານຂອງຂ້າພະເຈົ້າກໍສິ້ນສຸດລົງ. ຂໍອວຍພອນໃຫ້ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ ຈົ່ງມີສຸຂະພາບເຂັ້ມແຂງ. ຂໍອວຍພອນໃຫ້ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ຈົ່ງດຳເນີນໄປດ້ວຍຜົນສຳເລັດງາມ. ຂອບ